ເຈົ້າເນາະ ພີ່ນ້ອງ ທັກທາຍສະບາຍດີ ກັບມາພໍ້ກັນອີກເທື່ອໜຶ່ງເນາະ ກັບກະເສດສວນຢາງເນາະທຸກຄົນເນາະ. ມື້ນີ້ກະອອກມາທຳຄລິບເນາະ ກະຄືຫຼັງຈາກທີ່ວ່າມີ FC ເພິ່ນຖາມມາເນາະ ກະຄືໃນການຕັດຍອດ ຕັດແຕ່ງ ຕັດຍອດຢາງຫັ້ນ ເພິ່ນຢາກໃຫ້ເຮັດສາທິດໃຫ້ເບິ່ງເນາະທຸກຄົນເນາະ. ແຕ່ວ່າຂອງເຮົານີ້ກະ ຕົ້ນທີ່ມັນກາຍຕັດຍອດຫັ້ນ ມັນມີບໍ່ຫຼາຍເນາະ ກະມີຕົ້ນນີ້ນະ ຂ້າພະເຈົ້າຈະເຮັດໃຫ້ເບິ່ງເລີຍເນາະ ກະມີຢູ່ຕົ້ນໜຶ່ງ. ມື້ນີ້ກະບັນຍາກາດກະດີເນາະ ຝົນຕົກລົງມາແລ້ວ ກິນນີ້ກະດີ. ນີ້ເນາະທຸກຄົນ ນີ້ກະມາເບິ່ງນຳກັນບາດນີ້ ອອກມາກັບຫຼານສາວເນາະ ນີ້ກະດີ. ເຈົ້າເນາະທຸກຄົນເນາະ ນີ້ກະຄືຫຼັງຈາກທີ່ວ່າຕັດຫຍ້າ ກະຖືວ່າຍັງບໍ່ທັນແລ້ວດອກເນາະ ມື້ອື່ນກະໜ້າວ່າຊິໄດ້ຈ້າງເຂົາຕໍ່ ເພາະວ່າມັນມີແຕ່ຝົນຕົກສ່ວນຫຼາຍ. ເຫັນບໍ່ເນາະ ກະຖືວ່າໃຫຍ່ເຕີບແລ້ວ ນີ້ ລຸ້ນນີ້ໃຫຍ່ຂະໜາດເລີຍ. ແຕ່ຕົ້ນນີ້ນີ້ຂອງເຮົານີ້ ເຮົາບໍ່ໄດ້ຕັດຍອດເນາະ ໂຕນີ້ເຮົາບໍ່ໄດ້ຕັດຍອດ ເພາະວ່າກະຄືຂ້າພະເຈົ້າໄດ້ເວົ້າໄປແຕ່ກົກເນາະ ກະຄືສວນຢາງຂອງຂ້າພະເຈົ້ານີ້ ໝາຍຄວາມວ່າມັນຈະມີຢາງສາຍພັນ 600 ແລ້ວກະ 251 ເນາະ. ກະໝາຍຄວາມວ່າຂ້າພະເຈົ້າຫັ້ນເລືອກຕັດຍອດສະເພາະສາຍພັນ 600 ເນາະທຸກຄົນເນາະ. ນີ້ ເຫັນບໍ່ເນາະ ນີ້ ຕົ້ນນີ້ລະ ນີ້ ໂຕນີ້ກະງ່າກິ່ງກະຈະຫຼາຍແດ່ນີ້ ໂຕນີ້ມັນຊື່ດຽກຂຶ້ນໄປເລີຍນີ້ ໜ້າຈະແມ່ນ ມັນບໍ່ຄົດບໍ່ຫຍັງເນາະ ສັງເກດເບິ່ງນີ້ກະໜ້າຈະແມ່ນສາຍພັນ 600 ເນາະທຸກຄົນເນາະ. ກະບາດນີ້ກະເຮົາກະຈະມາຕັດເນາະ ມາສອນວິທີ ຫຼືວ່າສາທິດເນາະ ໃນການຕັດຍອດຫັ້ນເນາະ ວ່າຕັດແບບໃດ. ແຕ່ທຳມະດານີ້ ຂ້າພະເຈົ້ານີ້ມັນກະຢາກແກ່ແລ້ວເນາະ ອັນນີ້ເນາະ. ສຳລັບຍອດຢາງນີ້ກະຄືວ່າຢາກແກ່ແດ່ແລ້ວ ໝາຍຄວາມວ່າຄັນຖ້າດີແທ້ລະແມ່ນເຮົາຕັດແຕ່ຕອນມັນປົ່ງຍອດອ່ອນໆຫັ້ນເນາະ ເຮົາຫັກເລີຍເນາະ. ກະຖືວ່າ ອັນນີ້ກະໄດ້ບໍ່ ກະຖືວ່າໄດ້ເນາະ ໄດ້ຄືກັນເນາະ. ເອົາໃຫ້ທາງຫຼານສາວເພິ່ນຈັບບາດນີ້. ເຈົ້າເນາະທຸກຄົນເນາະ ນີ້ ອັນນີ້ກະຈະເປັນຢາງຂອງເຮົາເນາະ ໂຕທີ່ເຮົາຈະຕັດຕອນກິ່ງມັນຫັ້ນເນາະທຸກຄົນເນາະ ຕັດຍອດມັນຫັ້ນເນາະ. ຖືວ່າຕົ້ນນັ້ນຂະໜາດເລີຍ ຖືວ່າຫຍັບເຂົ້າມາໃກ້ໆເລີຍກະໄດ້ເນາະ. ນີ້ເນາະທຸກຄົນເນາະ ກະຄືທຳອິດນີ້ກະຄືລະດັບມັນກະຖືວ່າສ່ຳພຸ້ນແລ້ວເນາະ ກະຖືວ່າຫຍັບໄປອີກກະໄດ້ເນາະ ເນາະ ຫຍັບໄປອີກລະ ຫຍັບໄປໃຫ້ມັນເຫັນເນາະ ເຫັນບໍ່ເນາະທຸກຄົນ ກະຄືວ່າເຮົາຢື້ບໍ່ເຖິງແລ້ວ ມັນກາຍ ມັນຈະເປັນ 2 ແມັດ 50 ແລ້ວເນາະທຸກຄົນເນາະ. ກະຄືໝາຍຄວາມວ່າຊຸມນີ້ ໂຕທີ່ມັນແຕກກິ່ງອອກມານີ້ ກະແມ່ນເຮົາຈະໄດ້ຕັດເນາະທຸກຄົນເນາະ ນີ້ ເຮົາຈະໄດ້ລິເລີຍນີ້ເນາະ. ໃນການລິກະຄືໃຊ້ຄັດເຕີຄືເກົ່າແຫຼະເນາະ ເພາະວ່າມັນມີຫຼາຍໆຄລິບທີ່ຂ້າພະເຈົ້າເຮັດໄວ້ແລ້ວເນາະ ນີ້ ກະຄືເຮົາຈະຕັດອອກເລີຍເນາະ ໂຕນີ້ ຕັດກະໝາຍຄວາມວ່າບໍ່ໃຫ້ມັນຖືກຕົ້ນປານໃດເນາະ ຕັດຈົ່ງໄວ້ແບບນີ້ ນີ້ເນາະທຸກຄົນ ນີ້ເຮົາກະຈະຕັດອອກນີ້ເນາະ. ແຕ່ສຳລັບການຕັດຍອດເນາະ ກະຄືຈະເປັນແບບນີ້ເນາະທຸກຄົນເນາະ ນີ້ ຈະໄດ້ຫັກອອກເລີຍນີ້ ຍອດນີ້ເນາະ ຕັດເລີຍເນາະ. ກະໝາຍຄວາມວ່າ ເຫັນບໍ່ ຫຍັບເຂົ້າມາໃກ້ໆເລີຍ ເຫັນບໍ່ເນາະ ນີ້ ເຮົາເລືອກຫັກຍອດນີ້ເລີຍເນາະ ໝາຍຄວາມວ່າຕັດຖິ້ມເລີຍນີ້ ນີ້ເນາະ ຕັດຖິ້ມແລ້ວກະເຮົາກະຈະໄດ້ແຕ່ງເນາະ ແຕ່ງບໍ່ໃຫ້ມັນຫຼາຍປານໃດເນາະ ກະຄືໃບມັນນີ້ ເອົາອອກອີກ ໂຕນີ້ກະດີ ໂຕນີ້ ໂຕນີ້ເນາະ. ກະຖືວ່າການຫັກຍອດເນາະ ກະຄືຈະເປັນລັກສະນະນີ້ເນາະ ແຕ່ຄັນຖ້າດີແທ້ແລ້ວເນາະ ມັນຕ້ອງໃຫ້ມັນແປນໆກວ່ານີ້ອີກເນາະທຸກຄົນເນາະ. ນີ້ກະຖືວ່າຢາກຈະມາສາທິດເນາະ ກະໄປຫາເບິ່ງອີກຕົ້ນໜ້າອີກເນາະ ເພາະວ່າມັນຈະມີອີກ ກະຄືຈະມາເບິ່ງຕົ້ນນີ້ເນາະ ຕົ້ນນີ້ກະຈະໄດ້ຕັດຕໍ່ເນາະ. ນີ້ເນາະທຸກຄົນ ກະໝາຍຄວາມວ່າມັນຍັງມີກິ່ງຫຼາຍໆ ຫຼາຍໆອັນເນາະ ທີ່ເຮົາບໍ່ໄດ້ມາລິ ມາແຕ່ງກິ່ງເນາະ ຕ້ອງແຕ່ງເນາະ ແຕ່ງເພື່ອຫຍັງ ກະໝາຍຄວາມວ່າ ເຮົາໃສ່ປຸ໋ຍແລ້ວໃຫ້ລຳຕົ້ນຂອງມັນໃຫ້ມັນໃຫຍ່ເນາະທຸກຄົນເນາະ. ຄັນຖ້າວ່າກິ່ງຂະແໜງມີຫຍັງຫຼາຍນີ້ ກໍໝາຍຄວາມວ່າມັນຈະເຮັດໃຫ້ມັນຈະໄປລ້ຽງແຕ່ຍອດມັນເນາະ ມັນຈະບໍ່ລ້ຽງຕົ້ນ ບໍ່ລ້ຽງລຳເນາະ ມັນບໍ່ໃຫຍ່ຫັ້ນນະທຸກຄົນເນາະ. ນີ້ ດຽວເຮົາຈະໄດ້ຕັດອີກ ຫຼີກອອກໄປ. ເອົາກ້ອງມາເບິ່ງເລີຍ ມັນຊິເປັນລັກສະນະໃດໂຕນີ້. ເນາະທຸກຄົນ ນີ້ຄືເຮົາຈະໄດ້ຫັກຢູ່ນີ້ເລີຍເນາະ ເນາະ ນີ້ ມັນຈະມີຂໍ້ມັນເນາະທຸກຄົນເນາະ. ນີ້ ຫຍັບເຂົ້າມາໃກ້ໆເລີຍ ເຮົາກົງລົງມາ ເຫັນບໍ່ເນາະ. ນີ້ ຫຍັບມາເບິ່ງທາງນີ້ກໍໄດ້ລະ ນີ້ເນາະທຸກຄົນ. ນີ້ມັນຈະມີຂໍ້ນີ້ເນາະ ຄັນທຳມະດານີ້ຂໍ້ນີ້ປົ່ງເນາະ ຫຼືວ່າຈະມາເດັດຍອດໂຕນີ້ເລີຍກໍໄດ້ເນາະ ພີ້ ໂຕນີ້ພີ້ ນີ້ ເພາະວ່າໂຕຫັກໂຕມັນຊິຊັດນີ້ແຫຼະທຸກຄົນເນາະ. ນີ້ ໂຕມັນຊິຊັດນີ້ ໝາຍຄວາມວ່າ ອັນນີ້ເຮົາຕັດເລີຍເນາະ. ນີ້ ກໍຖືວ່າສ່ຳນັ້ນກໍຖືວ່າໂອເຄເນາະ ມີແຕ່ເຮົາຈະລິ ສ້ອຍກິ່ງມັນອອກ ບໍ່ໃຫ້ມັນຫຼາຍປານໃດເນາະທຸກຄົນເນາະ. ນີ້ ເອົາສ່ຳທີ່ເຮົາຕ້ອງການເນາະ ເອົາສ່ຳໂຕທີ່ເຮົາຕ້ອງການ ເອົາອອກ. ນີ້ກໍຖືວ່າປະເລີຍເນາະ. ເຈົ້າເນາະ ບັດນີ້ກໍເຮົາຈະພາໄປລິເນາະ ໄປລິໂຕກິ່ງມັນເນາະ ໄປແຕ່ງກິ່ງເລີຍເນາະທຸກຄົນເນາະ. ເພາະວ່າໄດ້ໂອກາດດີ ກໍມື້ນີ້ກໍຈະໄດ້ພາມາທັງແຕ່ງກິ່ງຢາງນຳເລີຍເນາະ. ສຳລັບໂຕທີ່ມັນຫາກະໃຫຍ່ນີ້ເນາະທຸກຄົນເນາະ. ນີ້ ກໍໝາຍຄວາມວ່າກໍຄືໂຕນີ້ຄືກັນນີ້ເດີ ເນາະ ເຮົາຕ້ອງໄດ້ແຕ່ງເນາະ. ນີ້ ເຫັນບໍ່ ມັນຢາກສູງໂພດລະ ສູງແລ້ວແຕ່ງອອກເນາະທຸກຄົນເນາະ. ນີ້ ເຫັນຄັກຢູ່ບໍ່ລະ? ຕັດອອກເນາະທຸກຄົນເນາະ. ນີ້ ແຕ່ງອອກ ກໍໝາຍຄວາມວ່າໂຕນີ້ກໍເບິ່ງເນາະ ເບິ່ງກ່ອນ ມັນອອກມາແລ້ວບໍ່? ຕັດຍອດແລ້ວບໍ່? ຍັງເນາະ ໃຫ້ມັນທັ່ງຍອດອີກຊະກ່ອນເນາະ ເຮົາຈຶ່ງໄດ້ຕັດໂຕນີ້. ມັນຈະສູງນີ້ລະ ໄປພຸ້ນເນາະ ໄປເບິ່ງໂຕນັ້ນບັດນີ້ ໂຕນີ້. ນີ້ເນາະທຸກຄົນ ນີ້ ມັນຈະເປັນລັກສະນະນີ້ ຄັນເຮົາບໍ່ແຕ່ງນີ້ກໍຖືວ່າຂີ້ຮ້າຍເນາະ. ເຮົາຈະຫັກອອກເລີຍ ແລ້ວກໍແຕ່ງເລີຍເນາະ. ກໍອັນນີ້ກໍຄືເຮົາຈະໄດ້ແຕ່ງແຕ່ລຸ່ມພຸ້ນແຫຼະຂຶ້ນໄປເນາະ ນີ້ທຸກຄົນ ຕັດອອກເລີຍເນາະ. ແລ້ວກໍໂຕເທິງຫັ້ນຄືກັນເນາະ ໂຕນີ້ກໍເຮົາຈະໄດ້ຫັກຍອດເນາະທຸກຄົນເນາະ. ນີ້ກໍຄືໂຕນີ້ ນີ້ ແຕ່ງຍອດເນາະ ກໍໝາຍຄວາມວ່າຕັດໂຕທີ່ມັນເປັນກຳລັງປົ່ງຂໍ້ຊັດອອກມານີ້ເນາະທຸກຄົນເນາະ. ນີ້ ໂຕທີ່ເຮົາຕັດຍອດຫັ້ນເນາະ ນີ້ ຕັດອອກເລີຍເນາະ ກໍໃຫ້ມັນລຽງລຳຕົ້ນບາດນີ້ເນາະ. ມີໂຕນີ້ນຳເນາະທຸກຄົນ ນຳມາເບິ່ງເລີຍ ເພາະວ່າຫຼາຍໆເນາະ ໂຕທີ່ເຮົາ ໂຕນີ້ກໍໝາຍຄວາມວ່າຫາກະປູກເນາະ ປູກປີກາຍນີ້ແຫຼະ. ໂຕນີ້ກໍດີ ເອົາໂຕທີ່ເອົາມາແຊມເນາະ ກໍຖືວ່າມັນຍັງບໍ່ທັນໄດ້ລະດັບເນາະ ແຕ່ວ່າມັນມີສາມງ່າ ເຮົາກໍຕ້ອງໄດ້ລິອອກເນາະທຸກຄົນເນາະ ລິອອກເນາະ ເພື່ອໃຫ້ມັນໄດ້ລະດັບຂອງເຮົາຕ້ອງການ ແລ້ວເຮົາຈຶ່ງໄດ້ປະເນາະ. ໂຕນີ້ກໍຄືກັນເນາະພີ່ນ້ອງເນາະ ຫຍັບມາເລີຍ. ໂຕນີ້ຄືກັນ ເອົາໄວ້ໃຫ້ມັນປົ່ງອີກກ່ອນເນາະ ດຽວເຮົາຈະມາຕັດມັນອີກ. ນີ້ເນາະທຸກຄົນ ນີ້ ລັກສະນະນີ້ກໍຖືວ່າບໍ່ຢາກໄດ້ເນາະ ແບບນີ້ເນາະ ນີ້ ເປັນກິ່ງຂະແໜງລົງມານີ້ ຖືວ່າຄັນເຮົາບໍ່ຕັດບໍ່ລິນີ້ ຄືເປັນລັກສະນະນີ້ ນ້ຳຝົນລົມມາເອດຫັກເນາະທຸກຄົນເນາະ. ຕ້ອງໄດ້ຕັດ ຕ້ອງໄດ້ລິ ມັນຫຼາຍໂພດນີ້ເນາະ. ລິອອກ. ລິອອກ. ໂອ້ ເຮົາເອົາແຕ່ເທິງພຸ້ນເນາະ. ໝາຍຄວາມວ່າເຮົາເອົາຕົວເທິງພຸ້ນ ແລ້ວກະຕົວນີ້ເຮົາກໍຈະໄດ້ນະ ເປັນການຫັກຍອດເລີຍນະທຸກຄົນເນາະ ຕົວນີ້ ຫັກຍອດຕົວນີ້ເລີຍ ໃຫ້ມັນອອກຕາມໃບຕາມຫັ້ນລະພໍບາດນີ້ເນາະ. ກະເປັນຈັ່ງໃດເນາະທຸກຄົນເນາະ ກະຫວັງວ່າຄລິບນີ້ກະອາດຈະມີປະໂຫຍດເນາະ ສຳລັບເພື່ອນໆເນາະ ທີ່ກຳລັງເບິ່ງການປູກຢາງ ຫຼືກຳລັງສຶກສາເນາະທຸກຄົນ. ກະມາຮອດນີ້ເນາະ ກະຝາກກົດໄລ ກົດແຊ ກົດຕິດຕາມເນາະ ຖ້າຫາກວ່າຄລິບນີ້ມີປະໂຫຍດກໍດີເນາະ. ເຈົ້າ ເມື່ອມາຮອດນີ້ກໍຂໍສິ້ນສຸດເນາະ. ເຈົ້າ ສະບາຍດີ.